ບໍ່? ພວກເຈົ້າເຫັນກັນ ເຫັນບໍ່? ເຫັນໂຕຈະໆຢູ່ນີ້. ສະບາຍດີ ແລະ ສະຫວັດດີ FC ທຸກຄົນເດີ. ນີ້ ມາພໍ້ກັບທາງເຂີຍປາກຕອນຄືເກົ່າພີ່ນ້ອງ. ພັກທ່ຽງກິນເຂົ້າສວຍ. ມື້ນີ້ຈັກໄດ້ຫຍັງມາກິນແດ່ ເບິ່ງກ່ອນ. ໂອ້ ໄດ້ອັນນ່າ ປາຕິດຄຸກ ປາຕິດຄຸກມາກິນພີ່ນ້ອງ. ເປັນຈັ່ງໃດພີ່ນ້ອງ ກິນເຂົ້າກັນແລ້ວວະ? ກິນເຂົ້າສວຍແລ້ວບໍ່? ມາເດີ ຂ້ອຍກໍໄດ້ເຂົ້າ ມາກິນເຂົ້ານຳກັນ. ມື້ເຊົ້ານີ້ຂ້ອຍມາຈອດລົດນີ້ນະ ຂ້ອຍເຫັນກວາງ ມັນຢືນຢູ່ຕົ້ນໄມ້ນັ້ນນະ ສອງໂຕນະ ແລ້ວມັນຍ່າງມານີ້ ຂ້ອຍຖ່າຍວິດີໂອໄວ້ຢູ່ ດຽວຂ້ອຍຊິເອົາລົງໃຫ້ພວກເຈົ້າເບິ່ງເດີ. ບໍ່ໄດ້ແມ່ນງົວຄືເຈົ້າເວົ້ານະ ພວກເຈົ້າເວົ້າ ມີຄົນ FC ມາຄອມເມັນຂ້ອຍນະ ວ່າຮອຍງົວຊັ້ນ ບໍ່ແມ່ນເດ້ ຮອຍຟານນີ້. ຂ້ອຍຖ່າຍໄດ້ມື້ເຊົ້ານີ້ ມື້ເຊົ້ານີ້ມີໂຕໃຫຍ່ກັບໂຕນ້ອຍສອງໂຕນີ້ ແລ້ວມັນຍ່າງມາແຕ່ຕົ້ນໄມ້ເນາະ ຍ່າງມາ ມັນມາຢືນຢູ່ນີ້ ມັນຢືນໃຫ້ຂ້ອຍຖ່າຍວິດີໂອເສີຍຢູ່ເດ້ ຂ້ອຍຊິໃຫ້ເຈົ້າເບິ່ງ ລົງຄລິບໃຫ້ພວກເຈົ້າເບິ່ງເດີ. ມັນຍ່າງມາ ແລ້ວມັນມາຢືນຢູ່ກົກໄມ້ຕົ້ນນີ້ແຫຼະ. ດຽວກິນເຂົ້າອີ່ມແລ້ວ ຂ້ອຍຊິພາໄປເບິ່ງຮອຍມັນອີກນີ້ ວ່າຂ້ອຍເຫັນເປັນໂຕເລີຍມື້ເຊົ້ານີ້. ແຕ່ວ່າເຫັນໂຕເປັນໆ ບາດນີ້ນະ ບໍ່ໄດ້ແມ່ນເຫັນຮອຍເດ້ບາດນີ້ ເຫັນໂຕເລີຍມື້ເຊົ້ານີ້. ວ່າຄັນຍາມມັນນີ້ນະ ບໍ່ແມ່ນຍາມມັນເທື່ອຕອນນີ້ເນາະ ຍາມເຂົາເຈົ້າເປີດໃຫ້ເອົານີ້ ປະມານ ໂບຊີຊັນນີ້ ເດືອນ 9 ເດືອນ 9 ວັນທີ 10 ປາຍ ແລ້ວກະອັນນ່າ ປືນແກັບນີ້ ບໍ່ແມ່ນ ປະມານເດືອນ 10 ເດືອນ 11 ນີ້ລະ ເພິ່ນຈະເປີດໃຫ້ລ່າໄດ້ນະ ໃຫ້ເອົາໄດ້ນະ. ແຕ່ດຽວນີ້ເອົາບໍ່ໄດ້ເດ້ ໄດ້ແຕ່ເບິ່ງຊື່ໆເດ້. ກິນເຂົ້ານຳກັນພີ່ນ້ອງ ກິນເຂົ້າກັບປາກະປ໋ອງ ແຊບຄືເກົ່າພີ່ນ້ອງ. ດົນໆໄດ້ກິນເທື່ອໜຶ່ງ ມັນກໍເລີຍແຊບ. ຂອບໃຈຫຼາຍເດີທຸກຄົນ ທີ່ມາເບິ່ງຄລິບຂ້ອຍ ແລ້ວກົດໄລ້ກົດແຊໃຫ້ນະ. ໂດຍສະເພາະຄລິບໂຕແມງຈັກຈັ່ນນະ ໄປເກັບຈັກຈັ່ນນະ ຄົນເບິ່ງຂ້ອຍຕັ້ງ 300,000 ປາຍເນາະ ຄົນກົດໄລ້ກໍປະມານ 1000 ຫຼື 2000 ນີ້ແຫຼະ. ແລ້ວຍາມຕອນແລງນະພີ່ນ້ອງ ຂ້ອຍຊິໄລຟ໌ສົດເອົານະ ເອົາຊົ່ວໂມງຫັ້ນນະ. ກໍຂອບໃຈຫຼາຍໆທຸກຄົນເນາະ ຫຼາຍໆຄົນໄດ້ເຂົ້າມາເບິ່ງຂ້ອຍມື້ຄືນນີ້ ຕັ້ງ 400 ກວ່າຄົນເນາະ ຫັ້ນນະ ກໍຂອບໃຈເພິ່ນເດ້ ແຕ່ກໍບໍ່ມີຜູ້ໃດຄອມເມັນຂ້ອຍນະ. ກໍຢາກຝາກໃຫ້ພີ່ນ້ອງ FC ຂ້ອຍນະ ອັນນ່າ ຄອມເມັນຂ້ອຍແດ່ນະ ຍາມຂ້ອຍເຂົ້າມາເບິ່ງ ຍາມມາເບິ່ງຄລິບຂ້ອຍນະ ຄອມເມັນໂລດນະ ເພາະຂ້ອຍຊິຮູ້ວ່າມີຄົນມາເບິ່ງຂ້ອຍບໍ່ນະ. ຂ້ອຍກໍບໍ່ມີຫຍັງຫຼາຍດອກ ກໍພຽງຢາກຜ່ານ ອັນນ່າ ກົດຂອງຢູທູບນຳເພິ່ນ ຂ້ອຍກໍເລີຍໄລຟ໌ເອົາຊົ່ວໂມງ ເພາະວ່າໄປເບິ່ງອັນນ່າ ຊ່ອງໃຫຍ່ເພິ່ນເວົ້າ ແບບວ່າຜູ້ເພິ່ນສອນເຮັດຢູທູບອີ່ຫຍັງນະ ຂ້ອຍເບິ່ງຫຼາຍຊ່ອງ ເພິ່ນບອກວ່າໄລຟ໌ສົດ ລົງຄລິບສັ້ນ ຄລິບຍາວ ໄລຟ໌ສົດວ່າຊັ້ນ. ຂ້ອຍກໍເຮັດຕາມເພິ່ນເຮັດ ເພິ່ນບອກນະ ຂ້ອຍເຮັດມາເດືອນໜຶ່ງລະ. ດຽວກິນເຂົ້າອີ່ມລະ ຂ້ອຍຊິພາພວກເຈົ້າໄປເບິ່ງຮອຍມັນເດີ ເພາະວ່າມື້ເຊົ້ານີ້ຂ້ອຍຖ່າຍວິດີໂອຢູ່ບ່ອນນີ້ ແລ້ວບ່ອນນັ້ນ ແລ້ວກໍບ່ອນຕົ້ນໄມ້ພຸ້ນນະ ເພາະຂ້ອຍເຫັນມັນຢືນຢູ່ ໂຕໃຫຍ່ເດ້ ແລ້ວມື້ແລງຂ້ອຍກັບບ້ານແລ້ວຂ້ອຍຊິໄປເຮັດຄລິບ ເພື່ອຈະເອົາລົງໃຫ້ພວກເຈົ້າເບິ່ງເດີນະ ວ່າມັນບໍ່ແມ່ນໂຕງົວຄື FC ຂ້ອຍເວົ້າ. ມັນເປັນຮອຍຟານ ມີແຕ່ຟານພີ່ນ້ອງ ແຖວນີ້. ມື້ນີ້ນັ່ງຕາກແດດໜ່ອຍຈັກໜ່ອຍ ເພາະວ່າຫາກໍພໍແດດ ກໍເລີຍຕາກເອົາໄວຕາມິນ C ໄວຕາມິນ D. ຍາມໃດກໍບົດຢູ່ເບິດຟ້າເບິດປີ. ໂອ້ ມື້ນີ້ນີ້ ຄັນໄປຕົກເບັດນີ້ ປາຄືຊິກິນນະ. ຂ້ອຍຊິໄປມື້ໃດກໍບໍ່ໄດ້ໄປດອກ ຕົກເບັດ ບໍ່ມີເວລາພີ່ນ້ອງ. ກັບເມືອບ້ານກໍໄປຮັບລູກໂຮງຮຽນ ມາບ້ານກໍຄ່ຳລະ. ເອົາ ກໍເລີຍບໍ່ໄດ້ໄປ. ເອົາແຮັບເດຊະບໍ່ມື້ນີ້ ເມືອບ້ານຕົກເບັດ. ເອົາ ພີ່ນ້ອງ ກິນເຂົ້າອີ່ມລະ ດຽວຊິພາໄປເບິ່ງຮອຍຟານ. ຫຼັງຈາກກິນເຂົ້າອີ່ມແລ້ວ ຂ້ອຍກະຊິພາໝູ່ເຈົ້າໄປເບິ່ງຮອຍຟານທີ່ຂ້ອຍເຫັນມື້ເຊົ້ານີ້ເນາະ. ໂຕໜຶ່ງຫັ້ນຢືນຢູ່ບ່ອນຫຼັກເສົາໄຟຫັ້ນນະ ແລ້ວໂຕໜຶ່ງມັນຢູ່ລຸ່ມນີ້ ຢູ່ນີ້ ຢືນຢູ່ນີ້ ຮຽງໆກັນນີ້ລະ. ດຽວຂ້ອຍຊິໄປເບິ່ງຮ່ອງຮອຍມັນວ່າມັນຢືນຢູ່ຫັ້ນນະເນາະ. ມື້ແລງຂ້ອຍຊິລົງໃຫ້ພວກເຈົ້າເບິ່ງ ເພາະວ່າຂ້ອຍໄດ້ວິດີໂອມາລະ. ເຮົາໄປເບິ່ງກັນ. ນີ້ ຂ້ອຍເຫັນຢືນຢູ່ບ່ອນນີ້ ເບິ່ງຮອຍມັນກ່ອນ. ນີ້ມັນອອກມາກິນຫຍ້າຢູ່ນີ້ລະ. ຂ້ອຍເຫັນມັນຢືນຢູ່ນີ້ເນາະ ໂຕໜຶ່ງນະຢືນຢູ່ນີ້. ເບິ່ງຊິເຫັນຮອຍມັນບໍ່? ມື້ເຊົ້ານີ້ຂ້ອຍເຫັນມັນຢືນຢູ່ແຖວນີ້ລະ. ຢືນຢູ່ແຖວນີ້. ໂອ້ ນີ້ເດ້ ແມ່ນບໍ່ນີ້ ຮອຍມັນ? ແມ່ນລະ ນີ້ເດ້ຮອຍມັນ. ນີ້ມັນຢືນຢູ່ນີ້ ບໍ່ເຫັນຮອຍ ຢືນຢູ່ແຖວນີ້. ແລ້ວໂຕໜຶ່ງມັນຢືນຢູ່ນີ້ ຢືນຢູ່ແຖວນີ້ນະ. ມັນບໍ່ເຫັນ ຢືນຢູ່ນີ້ ຫາກບໍ່ເຫັນຮອຍມັນນະ ແລ້ວບໍ່ເຫັນຮອຍມັນ ບໍ່ເຫັນຮອຍ ບໍ່ເຫັນຮອຍມັນເນາະ. ມັນຢືນຢູ່ນັ້ນ ຢືນຢູ່ບ່ອນຂ້ອຍຊີ້ນະ ແລ້ວມັນຍ່າງລົງມາຫຼຸບນີ້ ຍ່າງລົງມາແຖວນີ້ ຍ່າງລົງມານີ້ ຮອຍເກົ່າມັນໄປນີ້ ຮອຍໃໝ່ມື້ເຊົ້ານີ້ຢູ່ໃສ? ນີ້ຮອຍມັນ ເຫັນບໍ່? ຮອຍມັນ ຮອຍເຊົ້ານີ້ ມັນມາເຊົ້ານີ້ເດ້ ມານີ້. ຂ້ອຍເຫັນມັນລົງມານີ້ ມື້ເຊົ້ານີ້ ແລ້ວມັນຍ່າງເຂົ້າໄປໃນນີ້ ມັນຍ່າງເຂົ້າໄປໃນນີ້. ດຽວຊິເຂົ້າໄປເບິ່ງ ເຫັນມັນຍ່າງເຂົ້າມາໃນນີ້. ໂອ້ ອີ່ຫຼີຕົວະ ເດ ມັນຍ່າງ ຮອຍມັນ ນີ້ ໂອ້ ທາງທ່ຽວມັນ ທາງທ່ຽວມັນເດີນີ້ເດີ. ເພິ່ນມາເຈີທາງມັນນະ ເຫັນບໍ່? ສາມນິ້ວ ສອງນິ້ວ ເພາະຂ້ອຍເຫັນໂຕນ້ອຍກັບໂຕໃຫຍ່ມື້ເຊົ້ານີ້. ຮອຍຢູ່ນີ້ ແລ້ວມັນຍ່າງໄປພຸ້ນມື້ເຊົ້ານີ້ ຍ່າງມານີ້ແຫຼະ ເດ້ ຮອຍມັນ ຍ່າງມາ ເດ້ ເຈີຮອຍນີ້. ຍ່າງມາພີ້ ມື້ເຊົ້ານີ້ຫັ້ນນະ ເຊົ້ານີ້ບໍ່ ຍ່າງມາແຖວນີ້ແຫຼະ ມີຮອຍໃໝ່ໆ ເຫັນບໍ່ນີ້ ຮອຍໃໝ່ໆ ຮອຍມື້ເຊົ້ານີ້ນະ ທີ່ຂ້ອຍເຫັນມັນມື້ເຊົ້ານີ້ ນີ້ ຮອຍໃໝ່ໆ ເລີຍ ຮອຍບັກໃຫຍ່ເລີຍ ຮອຍໃຫຍ່ເລີຍ ນີ້ ເນາະ ຮອຍມື້ເຊົ້ານີ້ ບໍ່ໄດ້ແມ່ນຮອຍງົວເດ້ ຮອຍຟານນະ ຮອຍມື້ເຊົ້ານີ້ ມື້ເຊົ້າທີ່ຂ້ອຍເຫັນມັນຍ່າງຂຶ້ນມາຢືນຢູ່ນີ້ ເຫັນບໍ່ ມັນຢຽບຕົ້ນໄມ້ນີ້ ລົງມາ ມັນຍ່າງລົງມາພີ້ ຮອຍໃຫຍ່ເລີຍນີ້ເນາະ ຮອຍມື້ເຊົ້ານີ້ເດ້ນີ້ ມັນຢືນ ເອົາ ເອົາ ມັນມາຢືນຂີ້ຢູ່ນີ້ຫວາ ນີ້ ເຫັນບໍ່ ມັນຍ່າງມານີ້ມື້ເຊົ້ານີ້ ຍ່າງມາ ຍ່າງລົງມານີ້ ຖ້າຕົວໜຶ່ງມັນຢືນຢູ່ນີ້ເນາະ. ມື້ເຊົ້ານີ້ມັນຢືນຢູ່ນີ້ ນີ້ ຮອຍມັນ ມັນມາຢືນເຊິງຕົ້ນໄມ້ນີ້ນະ ແລ້ວມັນຍ່າງໄປຊິ ມັນຢືນຢູ່ນີ້ເນາະ. ຢືນຢູ່ນີ້ ຂ້ອຍຢືນຖ່າຍວິດີໂອຢູ່ນັ້ນ ມັນຍ່າງມາ ມັນຍ່າງມາທາງນີ້ ວ່າ ນີ້ຮອຍມັນ ມັນຢືນຢູ່ນີ້ ຂ້ອຍຖ່າຍວິດີໂອ ແລ້ວມັນກໍຍ່າງລົງມາພີ້ ນີ້ຮອຍ ມັນຍ່າງລົງມາ. ໂອ້ ຮອຍມັນທ່ຽວຢູ່ນີ້ ຮອຍມັນ ເຫັນບໍ່ ພວກເຈົ້າເຫັນຟານບໍ່? ຂ້ອຍເວົ້າແລ້ວເດ້ວ່າ ມັນທາງຟານຍ່າງ ແຕ່ມີຄົນມາຄອມເມັນຂ້ອຍວ່າຮອຍງົວ ມັນຊິງົວຈັ່ງໃດ? ເຫັນບໍ່? ເຫັນຕົວຈະໆຢູ່ນີ້ ເຫັນບໍ່? ວ່າຕົວໜຶ່ງກໍໄດ້ນີ້ ເຫັນບໍ່? ນີ້ຕົວໜຶ່ງ ຕົວໜຶ່ງຍ່າງໄປພຸ້ນແລ້ວ ຕົວນີ້ຕົວນ້ອຍ ນີ້ຕົວນ້ອຍຕົວໜຶ່ງ ນີ້ ຟານພີ່ນ້ອງ ມື້ນີ້ຂ້ອຍຖ່າຍໄດ້ຈະໆເລີຍນີ້ ສອງໂຕ ຟານມື້ນີ້ ລາວບໍ່ໄປເນາະ ຂ້ອຍກໍຢືນຖ່າຍເຈົ້າເດີ ເຈົ້າອອກກ້ອງໄດ້ນີ້ ຟານເດີພີ່ນ້ອງເດີ ບໍ່ແມ່ນງົວ ຂ້ອຍບອກເລີຍເດີນະ ສອງໂຕ ສອງໂຕໃຫຍ່ເລີຍນະ ເນາະ ແຕ່ຂ້ອຍກໍບໍ່ໄດ້ເຮັດອີ່ຫຍັງໃຫ້ລາວເດ້ ຂ້ອຍຖ່າຍວິດີໂອຊື່ໆເດີ. ນີ້ ຂ້ອຍຂໍຖ່າຍວິດີໂອໃຫ້ຄົນເບິ່ງແດ່ ເພາະວ່າມີຄົນມາເວົ້າວ່າ ຮອຍເຈົ້າຍ່າງນີ້ເປັນຮອຍງົວ. ມື້ນີ້ຂ້ອຍເຫັນເຈົ້ານີ້ ຂ້ອຍກໍເລີຍຖ່າຍເອົານີ້ນະ ໃຫ້ຄົນເບິ່ງນະ. ມັນບໍ່ແມ່ນຮອຍງົວ ມັນຮອຍຟານນີ້ ເຫັນບໍ່? ຕີຫາງແວບໆຢູ່ນີ້ ເຫັນບໍ່? ຍ່າງເຂົ້າໄປປ່າລະ ຍ່າງໄປແລ້ວ ຍ່າງໄປແລ້ວ ສອງໂຕ. ຂ້ອຍຖ່າຍເອົາຈະໆໄປໃຫ້ໝູ່ເຈົ້າເບິ່ງເລີຍເດີ ມື້ນີ້ເດີ ເຫັນບໍ່? ຟານສອງໂຕນີ້ຍ່າງໄປນຳກົ້ນກັນພຸ້ນ ເຂົ້າປ່າໄປພຸ້ນ ເຂົ້າປ່າໄປແລ້ວ. ມື້ນີ້ມາງານໂຊກດີພີ່ນ້ອງ ເຫັນຟານ ເຫັນຟານສອງໂຕນະ. ມື້ວານນີ້ຂ້ອຍລົງຄລິບໄປ ມີຄົນມາຄອມເມັນຂ້ອຍວ່າຮອຍງົວຫັ້ນນະ ມັນບໍ່ແມ່ນເດ້ ຂ້ອຍບອກເຈົ້າເດ້. ມື້ນີ້ຂ້ອຍຖ່າຍເອົາໂຕເປັນໆໄດ້ເລີຍມື້ນີ້ນະ. ມື້ວານນີ້ຂ້ອຍໄດ້ແຕ່ຮອຍນີ້ ມື້ນີ້ຂ້ອຍໄດ້ໂຕ ສອງໂຕເດ້ ຟານຍ່າງຢູ່ນີ້ສອງໂຕ. ດຽວມື້ນີ້ຊິໄປໂພສໃຫ້ເຈົ້າເບິ່ງເດີ ວ່າບໍ່ແມ່ນງົວ ນີ້ຟານ. ງົວຊິມາຍ່າງຫຍັງຢູ່ທາງປ່ານີ້ເນາະ ນີ້ ໃນປ່ານີ້ ງົວຍັງຊິໂຕນ້ອຍເນາະ ງົວກໍໂຕໃຫຍ່ນີ້. ຢ່າມາຄອມເມັນຂ້ອຍອີກເດ້ວ່າງົວນະ ບໍ່ແມ່ນເດ້ ຟານເດ້ ບັດນີ້ນະ. ມື້ນີ້ໂຊກດີພີ່ນ້ອງ ໄດ້ຖ່າຍໄປໃຫ້ພີ່ນ້ອງເບິ່ງທຸກຄົນເລີຍ. ຖ້າທຸກຄົນເຫັນກໍຄອມເມັນຂ້ອຍແດ່ເດີ ຝາກກົດຕິດຕາມຂ້ອຍແດ່. ຂ້ອຍກະຢາກສ້າງລາຍໄດ້ນຳເພິ່ນຫັ້ນນາ ບໍ່ມີຫຍັງດອກ. ຄັນຜູ້ໃດເຫັນກະກົດໄລ້ ກົດແຊ ກົດຄອມເມັນ ຂຽນອີ່ຫຍັງໃຫ້ຂ້ອຍແດ່ເດີນະ ເພາະວ່າຂ້ອຍນີ້ກຳລັງເຮັດຄລິບໃໝ່ນະ ເຮັດໄດ້ເດືອນໜຶ່ງແລ້ວນີ້ນະ. ວ່າຈັກຊິເປັນຈັ່ງໃດ ໄດ້ເດືອນໜຶ່ງ ທຳງານ ຢາກເປັນຢູທູບເບີພີ່ນ້ອງ. ກົດໃຫ້ຂ້ອຍແດ່ ເພື່ອໄດ້ 4,000 ນາທີນີ້ 365 ວັນ ເຮັດຈັ່ງໃດຂ້ອຍຈະໄດ້ 4,000 ນາທີ. ເອົາ ເທົ່ານີ້ລະ ບໍ່ມີຫຍັງຫຼາຍພີ່ນ້ອງ. ຖ່າຍຮູບ ຖ່າຍວິດີໂອໄດ້ຟານແລ້ວມື້ນີ້ ດຽວຊິເອົາຟານໄປໃຫ້ເບິ່ງກັນ.